ສະບາຍດີທຸກຄົນ, ໃຜຢາກໄດ້ໝາກບວບຫອມມາເອົາເດີ້. ນີ້ ອັນນີ້ຍັງຂຽວຢູ່ເນາະ, ປີນີ້ນະເປັນຫຼາຍໆ ຫຼາຍແທ້ຫຼາຍວ່າ. ໃຜຢາກໄດ້ໄປປູກ ໃຜຢາກໄດ້ໄປເຮັດແນວພັນກໍມາເອົາເດີ້. ພຸ້ນນະ ເປັນຫຼາຍຈົນແກ່ເຕັມນັ້ນເລີຍ ເຕັມຮ້ານເລີຍເນາະ. ຫອມໄດ໋ທຸກຄົນ, ໝາກບວບແບບນີ້ຫອມໆ ເອົາໄປປູກເດີ້. ໜ່ວຍໜຶ່ງກໍຕໍ່ແຮງເອົາໄປປູກນະ. ແນ່ ໝາສອງໂຕນີ້ກໍວຸ່ນວາຍ, ຫອມຄັກຫອມແນ່. ໃຜຢາກໄດ້ມາເອົາເດີ້ທຸກຄົນເດີ້, ຫຼາຍແທ້ຫຼາຍວ່າ. ຢູ່ເຮືອນຂ້ອຍນີ້ແຫຼະນີ້, ໜ່ວຍຂຽວກໍຍັງມີ, ໜ່ວຍແກ່ແຮງບໍ່ວ່າເນາະ, ບັກຫຼາຍໆ ຫຼາຍແທ້ຫຼາຍວ່າ. ມາເອົາໄປໄວ້ປູກເດີ້ທຸກຄົນ. ນີ້ ອັນນີ້ຍັງກິນໄດ້ຢູ່ ຍັງອ່ອນເນາະ, ມັນຕົກແລ້ວມັນກໍແຕກເນາະ. ມັນຂຶ້ນເຫຼືອຂຶ້ນໄປຢູ່ຍອດມ່ວງພຸ້ນນະທຸກຄົນ, ຂຶ້ນໄປຢູ່ຍອດມ່ວງພຸ້ນເນາະ ຄວາມຫຼາຍ. ມັນຫາກຫອມໄດ໋, ປ້າເອົາໄປໃສ່ອ່ອມກົບອ່ອມປານີ້ ສຸດຍອດ ແຊບນະ, ແຊບອີ່ຫຼີ. ເອົາໄປປູກເດີ້ທຸກຄົນ, ຂ້ອຍກໍຊິເອົາໄວ້ຢູ່ ແຕ່ວ່າມັນຫຼາຍໂພດເນາະ, ຊິປູກໝົດນີ້ບໍ່ມີບ່ອນປູກດອກ ເພາະວ່າດິນເຮົາໜ້ອຍດຽວເນາະ, ປູກໜ້ອຍດຽວ. ອັນນີ້ກໍເຈາະກົ້ນແລ້ວເນາະ, ມັນເຈາະຕັ້ງແຕ່ຍັງອ່ອນພຸ້ນແຫຼະ, ບໍ່ເປັນເອົາລະອັນນີ້ເດ້. ໜ່ວຍປ້ອມໆນີ້ ໜ່ວຍຍາວໆ ແລ້ວແຕ່ເນາະ, ໜ່ວຍໃດມັນໃຫຍ່ມັນກໍຍາວ, ມັນກໍອັນໃຫຍ່ຂຶ້ນ, ໜ່ວຍປ້ອມກໍມີ. ຄັກໆ ທຸກຄົນ, ມາເອົາເດີ້ ມາເອົາເດີ້ ໃຜຢາກໄດ້ນະ. ນີ້ ອັນນີ້ກໍຊິເອົາໄວ້ໜຶ້ງກິນ ຫຼືວ່າອ່ອມໃສ່ອັນນັ້ນເນາະ, ອ່ອມໃສ່ກົບໃສ່ປາ. ມາເອົາເດີ້ ໃຜຢາກໄດ້. ນີ້ໜ່ວຍງາມໆ ມີແຕ່ໜ່ວຍງາມໆເນາະ, ງາມແທ້ງາມວ່າ. ແກ່ດີເດ້ທຸກຄົນ, ແກ່ດີແກ່ຈັດແທ້ໆໄດ໋, ໄປເຮັດແນວນີ້ຄັກ. ປີກາຍນີ້ຖິ້ມໄວ້ຊື່ໆໄດ້ນະ, ມັນກໍຂຶ້ນເອງມັນ.